ໂອ້ ຖືກແລ້ວເນາະ ຖືກແລ້ວ. ຕົກແລ້ວ. ໂອ້ ງາມມາກນົກໂຕນີ້ເນາະ. ນີ້ ໃຫຍ່ເດ້ໂຕນີ້. ໄດ້ແລ້ວເດີພີ່ນ້ອງເດີ. ຕອນນີ້ເຮົາຍິງໂຕຫ້ອມມາແລ້ວເດີພີ່ນ້ອງເດີ. ໄດ້ສາມຕົວແລ້ວ. ໂຕນີ້ແມ່ນໂຕທີ່ເຮົາຍິງ ເຮົາຊອກຫົວຫີນນັ້ນເນາະ. ໂອເຄ ສະບາຍດີມື້ໃໝ່ເດີທຸກຄົນເດີ. ມື້ນີ້ເຮົາມາແອ່ວປາເດີ ມາແອ່ວປານຳອ້າຍເດີ. ມາຊອກກ້າງ ມາເບິ່ງໝາກວ່າໂຕຍິນກິນບໍ່ເນາະ. ມາເບິ່ງໝາກເດີ ມາຍິງໂຕຫໍ້ເດີ ຍິງໂຕກະຫໍ້ ແລະ ໂຕກ້າງໂຕຍິນເດີ. ເຂົ້າໄປເບິ່ງນຳດຽວວ່າຊິມີບໍ່ເນາະ. ຫາກໍມາຂຶ້ນພູມາຮອກມ່ວນຫ້ວຍເນາະ ມາກິນນ້ຳຢູ່ນີ້ລະ ຊິໄປເບິ່ງໝາກວ່າມີຍິນກິນໄດ້ບໍ່ເດີ. ໄປເບິ່ງໝາກວ່າມີ ຄັນວ່າມີໂຕໜູ ໂຕຫອກ ໂຕຫອກກັບໂຕຍິນກິນລະເຮົາຊິເຝົ້າເດີ. ໄປນຳກັນເດີພີ່ນ້ອງເດີ. ນ້ຳເຢັນໆເນາະ ນ້ຳທຳມະຊາດ. ມາໄປແອ່ວນຳດຽວເດີ ໄປເບິ່ງນຳດຽວວ່າຊິມີຍິນກິນບໍ່ເນາະ. ໂອເຄ ກິນນ້ຳແລ້ວລະ ເຮົາຂຶ້ນໄປເດີພີ່ນ້ອງເດີ. ມີຫີນໃຫຍ່ເນາະ ຫີນໃຫຍ່. ເຮົາມາສອງຄົນເດີມື້ນີ້ ເຮົາມາສອງຄົນເດີ ໄປແອ່ວນຳກັນເດີ ວ່າຊິມີ ໄປເບິ່ງໝາກວ່າຊິມີໂຕຍິນກິນບໍ່ເນາະ. ເບິ່ງວ່າມີໂຕຍິນກັບໂຕກະຮອກກິນລະເຮົາຊິຍິງໃຫ້ເບິ່ງເດີເນາະ. ຫີນໃຫຍ່ໆນີ້ ໄປນຳກັນເດີ. ໂອເຄ ເຮົາມາຮອດບ່ອນໝາກແລ້ວເດີພີ່ນ້ອງເດີ. ຄືວ່າໂຕນີ້ບໍ່ຮູ້ຊື່ດີເນາະ ວ່າແມ່ນໝາກເຟືອງບໍ່ ບໍ່ແມ່ນເນາະ ໝາກເຟືອງ. ເຮົາເບິ່ງນຳດຽວວ່າມີໂຕຍິນກິນບໍ່ເນາະ. ເບິ່ງນຳດຽວເດີ. ກໍແມ່ນໂຕນີ້ເດີ ຕົ້ນມັນແມ່ນໂຕນີ້ເດີ ຕົ້ນເຟືອງ ຕົ້ນໝາກເຟືອງແມ່ນໂຕນີ້ເດີ ໂຕໃຫຍ່ໆນີ້ເນາະ ໂຕໃຫຍ່ໆນີ້ແຫຼະ. ເຮົາເບິ່ງນຳດຽວວ່າຊິມີໂຕໜູ ໂຕຫອກກັບໂຕຍິນກິນບໍ່ເນາະ. ໄປເບິ່ງນຳກັນເດີ. ມັນຕົກແຖວນີ້ໄປເນາະ ມັນຕົກມາແຖວນີ້ເນາະ ເປັນແນວນີ້ເດີ ໝາກເຟືອງ ຍິນມັກກິນເດີໂຕນີ້. ເບິ່ງນຳດຽວເດີ ຄັນວ່າກິນລະເຮົາຊິມີໂຕຫອກ ເຮົາຊິຍິງໃຫ້ເບິ່ງເດີ. ໄປເບິ່ງນຳກັນເດີ. ໂຕນີ້ເດີພີ່ນ້ອງເດີ ຕົ້ນມັນແມ່ນໂຕນີ້ ຕົ້ນເຟືອງເດີ. ໂອ້ ຍັງມີໝາກໄຫຼຢູ່ເນາະ ຍັງມີໝາກໄຫຼຢູ່ເດີ. ໝາກນ້ອຍໆລະບໍ່ເຫັນເນາະ ໝາກນ້ອຍໆລະບໍ່ເຫັນ. ຕົ້ນນີ້ເດີ ຕົ້ນໃຫຍ່ໆນີ້ແຫຼະ ໂຕຫອກ ໂຕກະຮອກກໍກິນຢູ່ເດີ ກໍກິນມີ ຄືວ່າຊິມີປະມານສາມສີ່ໂຕນີ້ເນາະ ກິນເນາະ. ດຽວຊິມາເຝົ້າຍິງໃຫ້ເບິ່ງເດີ. ໄປເບິ່ງນຳກັນເດີ ຍັງມີອີກສອງກໍເດີ ອີກສອງກໍຢູ່ ຍັງມີອີກສອງກໍ ຕົກຢູ່ທາງນີ້ເນາະ. ຍັງມີອີກສອງກໍ ໄປເບິ່ງວ່າຊິກິນບໍ່ເນາະ. ໜູກິນເດີນີ້ ນີ້ ໜູກິນລະເປັນແນວນີ້ເດີ. ໂຕໜູກໍກິນຢູ່ເນາະ ຕົກຢູ່ແຖວນີ້ເນາະ. ໂຕໃຫຍ່ໆນີ້ນະ ໂຕໃຫຍ່ໆນີ້ເນາະ. ດຽວເຮົາຊິມາຍິງໂຕຫໍ້ໃຫ້ກິນເດີ ເຮົາຊິມາຍິງໂຕຫອກໃຫ້ເບິ່ງ ພີ່ນ້ອງເບິ່ງເນາະ. ໂຕຫອກກິນຢູ່ເນາະ ນີ້ ກິນຢູ່ເນາະ. ຍັງອີກສອງກໍ ໄປເບິ່ງນຳດຽວເດີພີ່ນ້ອງເດີ. ພີ່ນ້ອງເດີ ໝາກປີນີ້ໜູ ໂຕກະຮອກກໍກິນຢູ່ເນາະ. ນີ້ ກະຮອກມາກິນເດີ ໝາກປີນີ້ ກໍນີ້ເດ້ເນາະ ໝາກປີຢູ່ຫັ້ນນີ້ ກະຮອກກິນຢູ່ເດີ. ດຽວມາເຝົ້າຢູ່ນີ້ເດີ ຊິມາຍິງໂຕກະຮອກໃຫ້ເບິ່ງເດີ. ຮອກກິນເນາະ ນີ້ ເບິ່ງໝາກເຟືອນກ່ອນເນາະ ຍັງອີກສາມຕົ້ນ ສອງຕົ້ນຫັ້ນ ໄປເບິ່ງກ່ອນເນາະ ໄປເບິ່ງໝາກເຟືອນແລ້ວຊິມາເຝົ້າໂຕກະຮອກເນາະ. ກໍກ້ວຍໃຫຍ່ເດີແຖວນີ້ ມີແຕ່ກະຮອກກິນໝາກປີເດີ. ນີ້ ໝາກປີແຖວນີ້ເນາະ ແຕ່ດຽວເຮົາຊິມາເຝົ້າໂຕກະຮອກເນາະ. ເຮົາມາຮອດແລ້ວເດີພີ່ນ້ອງເດີ ໝາກເຟືອນອີກຕົ້ນໜຶ່ງເນາະນີ້ເນາະ. ໝາກຕົກຢູ່ນີ້ ຕົກຫຼາຍແລ້ວຕົ້ນນີ້ ກ່ອນນີ້ມີຕົກໝາກ ຕົກຫຼາຍແລ້ວກ່ອນນີ້ ຕົກແຖວນີ້ເນາະ. ເຮົາເບິ່ງນຳດຽວວ່າມີໂຕຮອກ ໂຕກະຮອກ ແລະ ໂຕງິນກິນບໍ່ເນາະ. ຕົ້ນແມ່ນໂຕນີ້ເດີ ຕົ້ນໃຫຍ່ໆເນາະ ກໍໃຫຍ່ໆ. ເຮົາເບິ່ງນຳກັນເດີວ່າມີໂຕງິນ ແລະ ໂຕກະຮອກກິນບໍ່ເນາະ. ຄັນວ່າມີໂຕໜູ ໂຕກະຮອກກິນ ດຽວເຮົາຊິມາຍິງເດີ. ແຖວນີ້ເນາະ ຕົກແຖວນີ້ເນາະ ຕົກແຖວນີ້ໄປເນາະ. ໂອເຄພີ່ນ້ອງເດີ ເຮົາມາເບິ່ງ ມາຢູ່ຮອດນີ້ມີໂຕນົກໂຕໜຶ່ງນີ້ ອ້າຍກຳລັງຍິງເດີ ເບິ່ງວ່າໄດ້ບໍ່ເນາະ. ອຸ້ຍ ສ່ຽວ ລົງແລ້ວເນາະ ໄດ້ເອົາ. ໂອ້ ຖືກແລ້ວເນາະ ຖືກແລ້ວ ຕົກແລ້ວ. ໄປເບິ່ງນຳກັນເດີ ຖືກແລ້ວເດີ ໄປເບິ່ງນຳກັນເດີ ໄດ້ນົກຕົວໜຶ່ງແລ້ວ ໄດ້ນົກຕົວໜຶ່ງແລ້ວ ຖືກດີເນາະ. ເອົ້າ ຕົກຢູ່ນີ້ເນາະ ນີ້ ໄດ້ແລ້ວ. ໂອ້ ງາມມາກນົກໂຕນີ້ເນາະ ໄດ້ຕົວໜຶ່ງແລ້ວ ງາມເດີນົກໂຕນີ້ ຖືກດີເນາະ ຖືກເອິກມັນ. ເຮົາໄປເບິ່ງໝາກນຳດຽວເດີ ເຫັນນົກແລະເຫັນໂຕກະຮອກຈະຍິງໃຫ້ນ້ອງເບິ່ງເດີ. ໄດ້ເນາະ ໄດ້ຕົວໜຶ່ງແລ້ວ. ໂອ້ ພີ່ນ້ອງເດີ ເຮົາມາເຫັນໝາກໂຕໜຶ່ງໃຫຍ່ໆໂຕນີ້ ໂຕກະຮອກກິນ ກິນຫຼາຍເນາະ ໂຕກະຮອກກິນຫຼາຍເດີໝາກໂຕນີ້ ໃນແຖວນີ້ເນາະ ເປັນເພິ່ງເນາະ ກິນຫຼາຍແຖວນີ້ເດີ ໝາກໃຫຍ່ໆເນາະ ໝາກໃຫຍ່ໆແນວນີ້ເນາະ. ໝາກໃຫຍ່ເດີໂຕນີ້ ເບິ່ງແຖວນີ້ໄປເດີ ແຖວນີ້ໄປຍັງມີຫຼາຍເດີ. ໂອ້ ໂຕໜູໄຫວບໍ່ເນາະ ໂຕໜູໄຫວຫຼືໂຕກະຮອກກິນເນາະ ກິນຫຼາຍແທ້ນີ້ ນີ້ ກິນຫຼາຍແທ້ຫຼາຍວະ ເບົາເນາະ ໂຕໜູໄຫວຫຼືໂຕກະຮອກກິນເນາະ. ບາດດຽວຄັນບໍ່ມີໝາກ ເຮົາຊິມາເຝົ້າໝາກໂຕນີ້ ຍິງໜູໃຫ້ພີ່ນ້ອງເບິ່ງເດີ. ນີ້ ໂອ້ ກິນແຮງແທ້ແຮງວ່າເນາະ. ໄປເບິ່ງເດີ ເບິ່ງໝາກເຟືອນແຖວນີ້ໄປເນາະ ຄັນບໍ່ມີເຮົາຊິມາເຝົ້າໝາກໂຕນີ້ຍິງກະຮອກເດີ. ປ່າໃຫຍ່ໆເນາະໂຕນີ້ ໄປແຖວນີ້ໄປເດີ. ຕອນນີ້ເປັນເວລາ 4 ໂມງຍາມເນາະ. ພີ່ນ້ອງເດີ ເຮົາມາຢູ່ແຖວນີ້ນະ ເວລານີ້ 5 ໂມງນະ 5 ໂມງຈັດແລ້ວ 5 ໂມງຈັດຕອນນີ້ ນີ້ 5 ໂມງຈັດແລ້ວຕອນນີ້ ເຮົາມາເຝົ້າຕົ້ນໝາກເຟືອງນະ ຕົ້ນມັນແມ່ນຕົ້ນໃຫຍ່ໆນີ້ເນາະ ຕົ້ນໝາກເຟືອງແມ່ນຕົ້ນໃຫຍ່ໆນີ້ນະ. ເຮົາມາເຝົ້າຕົ້ນນີ້ ມີໂຕກະຮອກກິນຫຼາຍເດີຕົ້ນນີ້ ແລ້ວໜູກະຮອກໜ້າຈະມາແຖວນີ້ເນາະ ໜ້າຈະມາແຖວໄມ້ສັນນີ້ ຂຶ້ນແຖວເຄືອນີ້ໄປເນາະ ໄປຫາຕົ້ນເຟືອງນັ້ນເນາະ ແລ້ວໜ້າຈະມາບ່ອນນີ້ເດີ ບ່ອນພູຫົກເດ້ມາເນາະ ໜ້າຈະຂຶ້ນ ເຟືອນນີ້ ມາຕົ້ນເຟືອນນີ້ເນາະ ແລ້ວເຮົານັ່ງຢູ່ແຖວນີ້ເດີ. ຖ້າບໍ່ດຽວຄັນມີກະຮອກມາຊິຍິງໃຫ້ພີ່ນ້ອງເບິ່ງເດີ ແຖວນີ້ເນາະ. ເຝົ້າຕົ້ນເຟືອນໃຫຍ່ນີ້ເດີ ຕົ້ນໃຫຍ່ນີ້ເນາະ ສູງຢູ່ ແຕ່ວ່າຕອນກະຮອກມາຮອດແຖວນີ້ ລາວຍິງແຖວນີ້ເນາະ. ກະຮອກນະພີ່ນ້ອງນະ ເຫັນຕົວກະຮອກມາທາງນີ້ນະ. ກະຮອກໃຫຍ່ໆນະ. ມາແລ້ວເດີ ມາແລ້ວເດີ. ມາແລ້ວ ມາແລ້ວ ມາແລ້ວເດີພີ່ນ້ອງ. ຕົກແລ້ວ ໄປເບິ່ງ ໄປເບິ່ງວ່າໄດ້ບໍ່ເນາະ. ຖືກແລ້ວເດີພີ່ນ້ອງເດີ ຖືກຕົວໜຶ່ງແລ້ວ. ໄປເບິ່ງວ່າໄດ້ບໍ່ເນາະ ຕົກແລ້ວເດີ. ໄປເບິ່ງວ່າເຫັນບໍ່ເນາະ. ໂອ້ ພີ່ນ້ອງເດີ ມັນມີຫຍ້າ ມີໄມ້ຫຼາຍແຮງ ມາຊອກບໍ່ເຫັນເດີ. ນີ້ ຫຍ້າຕົກໃສ່ບ່ອນນີ້ເນາະ ຕົກໃສ່ແຖວນີ້ແຫຼະ. ບາດດຽວຊິເອົາບັ້ງໄຟສາຍມາກາງເບິ່ງເດີ ບາດດຽວຊິເອົາມາຊອກຕື່ມເດີ. ຕົກມາໄຕແລ້ວເນາະ ແຕ່ວ່າມັນຊອກບໍ່ເຫັນເນາະ. ບາດດຽວ ບາດດຽວຊິມາຊອກຕື່ມເດີ. ໂອ້ຍ ເລີ່ມບໍ່ເຫັນເນາະ ຕົກມາແຖວນີ້ແລ້ວນະ. ໂອ້ຍ ບໍ່ເຫັນລະ ຢ່າທໍ້ເນາະ. ບາດດຽວເອົາບັ້ງໄຟສາຍຊິມາຊອກເມີເນາະ ບາດດຽວຊິເອົາບັ້ງໄຟສາຍມາຊອກເມີ. ຕາຍແລ້ວ ແຕ່ວ່າມັນບໍ່ເຫັນຊື່ເນາະ ມີໄມ້ຫົກແຮງ ໄມ້ຫຼາຍແຮງ ມີຫຍ້າຫຼາຍແລ້ວ ຊອກບໍ່ເຫັນເນາະ. ບາດດຽວຊິມາຊອກເມີເດີ ບໍ່ເຫັນລະ. ຫຍ້າຫຼາຍໂພດ ຊອກບໍ່ເຫັນ. ໂອເຄ ພີ່ນ້ອງເດີ ເຮົາກັບມາຊອກກະຮອກໂຕເມື່ອກີ້ເຮົາຍິງຫັ້ນ ຊອກບໍ່ເຫັນຫັ້ນເດີ. ເຫັນຢູ່ນີ້ເນາະ ມັນຕົກຢູ່ບ່ອນຫົກນີ້ ບໍ່ເຫັນເນາະ. ນີ້ ເຫັນແລ້ວ ເມື່ອກີ້ເຮົາຊອກຢູ່ເທິງນີ້ເນາະ ເມື່ອກີ້ເຮົາຊອກຢູ່ເທິງນີ້ ມັນຕົກຢູ່ລຸ່ມນີ້ເນາະ. ໄດ້ລະ ກະຮອກ ໂອ້ ຍັງມີລູກຢູ່ເນາະ ໜຸ່ມມັນຍັງໃຫຍ່ ໃຫຍ່ເດ້ໂຕນີ້. ໄດ້ແລ້ວເດີພີ່ນ້ອງເດີ. ຕອນນີ້ເຮົາຍິງໂຕຮອກມາແລ້ວເດີພີ່ນ້ອງເດີ ໄດ້ສາມຕົວແລ້ວ. ໂຕນີ້ແມ່ນໂຕທີ່ເຮົາຍິງ ເຮົາຊອກບໍ່ເຫັນຫັ້ນເນາະ. ລະສົມໂຕນີ້ແມ່ນອ້າຍໄປຍິງມາເດີ ສົມໂຕນີ້ ໄດ້ສາມໂຕເດີ. ລະບາດດຽວນີ້ເຮົາຊິໄປລອກກັ້ນໂຕເງິນເດີ. ບາດດຽວເຮົາຊິໄປກັ້ນໂຕເງິນຢູ່ຕົ້ນກໍເຟືອງຫັ້ນນະ ຕົ້ນໝາກເຟືອງ. ບາດດຽວເຮົາຊິໄປກັ້ນນຳດຽວວ່າຊິໄດ້ບໍ່ເນາະ. ໄດ້ແຕ່ສາມຕົວເນາະ ໃຫຍ່ເດີສາມຕົວນີ້. ບາດດຽວເຮົາໄປກັ້ນ ຄັນວ່າເຫັນໂຕເງິນຊິຖ່າຍໃຫ້ພີ່ນ້ອງເບິ່ງເດີ ຊິຍິງໃຫ້ພີ່ນ້ອງເບິ່ງເນາະ. ໄດ້ສາມຕົວເນາະ ບາດດຽວເຮົາຊິໄປກັ້ນເງິນນຳດຽວເດີ. ພີ່ນ້ອງເດີ ໄປກັ້ນໂຕເງິນເດີ. ມາຢູ່ນີ້ໄດ້ຊົ່ວໂມງໜຶ່ງແລ້ວ ເຮົາໄປກັ້ນເງິນນຳດຽວເດີ. ໄປກັ້ນເງິນຢູ່ໝາກກໍໝາກເຟືອງຫັ້ນເດີ ວ່າຊິມີບໍ່ເນາະ ໄປນຳກັນເດີ.